ນວັນທີ 2 ກໍລະກົດ 2026 ທ່ານນາງ ລິນດາມອນ ສີດາພອນ ຮັກສາການຫົວໜ້າຫ້ອງການສານປະຊາຊົນນະຄອນຫຼວງວຽງຈັນ ໄດ້ຖະແຫຼງການຄຳຕັດສິນຂອງສານປະຊາຊົນນະຄອນຫຼວງວຽງຈັນ ຄະດີອາຍາເລກທີ 397/ຄຕອ ລົງວັນທີ 2 ເມສາ 2025 ສໍ້ໂກງຊັບຂອງລັດ ຫຼື ລວມໝູ່, ສໍ້ລາດບັງຫຼວງ, ປອມແປງເອກະສານ ແລະ ໃຫ້ສິນບົນ ກ່ຽວກັບລັດວິສາຫະກິດໄຟຟ້າລາວ ຈຳນວນຫ້າຄົນຄື ທ້າວ ອາພິຊາດ ວັນນະກຸນ ອາຍຸ 55 ປີ ເຊື້ອຊາດ ແລະ ສັນຊາດໄທ, ນັກທຸລະກິດ, ຖືກຂໍ້ຫາສໍ້ໂກງຊັບຂອງລັດ ຫຼື ລວມໝູ່, ສໍ້ລາດບັງຫຼວງ, ປອມແປງເອກະສານ ແລະ ໃຫ້ສິນບົນ ຕາມມາດຕາ 354, 356, 357 ແລະ ມາດຕາ 364 ຂອງປະມວນກົດໝາຍອາຍາ ສະບັບປີ 2017 ຖືກກັກຕົວວັນທີ 3 ກັນຍາ 2023. ທ້າວ ທອງເພັດ ດວງເງິນ ອາຍຸ 62 ປີ, ພະນັກງານບຳນານ, ອະດີດຮອງຜູ້ອຳນວຍການໃຫຍ່ລັດວິສາຫະກິດໄຟຟ້າລາວ. ທ້າວ ພອນວິໄຊ ພົມພິພັກ ອາຍຸ 54 ປີ, ພະນັກງານບຳເໜັດ, ອະດີດຮອງຫົວໜ້າໂຄງການກໍ່ສ້າງເຂື່ອນໄຟຟ້ານ້ຳຫີນບູນ ລັດວິສາຫະກິດໄຟຟ້າລາວ. ຖືກຂໍ້ຫາສໍ້ລາດບັງຫຼວງ, ໃຊ້ຖານະຕຳແໜ່ງ, ສິດ ແລະ ໜ້າທີ່ ແລະ ຮັບສິນບົນ ຕາມມາດຕາ 354 ແລະ ມາດຕາ 358 ຂອງປະມວນກົດໝາຍອາຍາ ສະບັບປີ 2017 ຖືກກັກຕົວວັນທີ 19 ກໍລະກົດ 2024. ທ້າວ ສາຍສະໜິດ ພູນສະຫວັດ ອາຍຸ 67 ປີ, ພະນັກງານບຳນານ, ອະດີດຫົວໜ້າຝ່າຍກໍ່ສ້າງເຂື່ອນ ລັດວິສາຫະກິດໄຟຟ້າລາວ. ທ້າວ ຄຳບົນ ຈັນທະນະສິນ ອາຍຸ 68 ປີ, ພະນັກງານບຳນານ, ອະດີດຫົວໜ້າໂຄງການກໍ່ສ້າງເຂື່ອນໄຟຟ້ານ້ຳຫີນບູນ ລັດວິສາຫະກິດໄຟຟ້າລາວ. ທັງສອງຖືກຫາວ່າສໍ້ລາດບັງຫຼວງ, ສົມຮູ້ຮ່ວມຄິດ, ໃຊ້ຖານະຕຳແໜ່ງ, ສິດ ແລະ ໜ້າທີ່ ຕາມມາດຕາ 354 ແລະ ມາດຕາ 358 ຂອງປະມວນກົດໝາຍອາຍາ ສະບັບປີ 2017 ຖືກກັກຕົວວັນທີ 19 ກໍລະກົດ 2024. ຂ້າພະເຈົ້ານາງ ລິນດາມອນ ສີດາພອນ ຮັກສາການຫົວໜ້າຫ້ອງການສານປະຊາຊົນນະຄອນຫຼວງວຽງຈັນ ຂໍຖືເປັນກຽດຕາງໜ້າໃຫ້ສານປະຊາຊົນນະຄອນຫຼວງວຽງຈັນ ເພື່ອຖະແຫຼງການກ່ຽວກັບການຕັດສິນຄະດີສໍ້ລາດບັງຫຼວງ, ເຊິ່ງມີເນື້ອໃນລາຍລະອຽດດັ່ງລຸ່ມນີ້. ພາຍຫຼັງທີ່ໄດ້ຮັບຄຳສັ່ງຟ້ອງຂອງຫົວໜ້າໄອຍະການປະຊາຊົນນະຄອນຫຼວງວຽງຈັນແລ້ວ, ຄະນະສານອາຍາຂອງສານປະຊາຊົນນະຄອນຫຼວງວຽງຈັນ ກໍໄດ້ນຳເອົາຄະດີມາຄົ້ນຄວ້າຕາມກົດໝາຍ, ຈຶ່ງໄດ້ນຳເອົາຄະດີດັ່ງກ່າວອອກມາພິຈາລະນາໃນທີ່ປະຊຸມສານ. ຜ່ານການຄົ້ນຄວ້າບັນດາຂໍ້ມູນ, ຫຼັກຖານ ແລະ ຜົນໄຕ່ສວນຂອງກອງປະຊຸມສານຢ່າງລະອຽດຖີ່ຖ້ວນຮອບດ້ານ ແລະ ພາວະວິໄສແລ້ວ, ຈຶ່ງໄດ້ຕັດສິນດັ່ງນີ້. ຄະດີອາຍາເລກທີ 397/ຄຕອ ລົງວັນທີ 2 ເມສາ 2025, ຄຳຕັດສິນເລກທີ 601/ຄຕອ ລົງວັນທີ 1 ກໍລະກົດ 2026, ລົງໂທດຕັດອິດສະຫຼະພາບທ້າວ ອະພິຊາດ ວັນນະກຸນ ຈຳເລີຍ 1 ຕະຫຼອດຊີວິດ ແລະ ປັບໃໝ 1% ຂອງມູນຄ່າຄວາມເສຍຫາຍຈຳນວນ 20,373,141.33 ໂດລາສະຫະລັດ. ລົງໂທດຕັດອິດສະຫຼະພາບທ້າວ ທອງເພັດ ດວງເງິນ ຈຳເລີຍ 2 ຕະຫຼອດຊີວິດ ແລະ ປັບໃໝ 1% ຂອງມູນຄ່າຄວາມເສຍຫາຍຈຳນວນ 17,746,017.33 ໂດລາສະຫະລັດ. ລົງໂທດຕັດອິດສະຫຼະພາບທ້າວ ພອນວິໄສ ພົມພິທັກ ຈຳເລີຍ 3 ຕະຫຼອດຊີວິດ ແລະ ປັບໃໝ 1% ຂອງມູນຄ່າຄວາມເສຍຫາຍຈຳນວນ 14,696,034.33 ໂດລາສະຫະລັດ. ລົງໂທດຕັດອິດສະຫຼະພາບທ້າວ ສາຍສະໜິດ ພູນສະຫວັດ ຈຳເລີຍ 4 ຕະຫຼອດຊີວິດ ແລະ ປັບໃໝ 1% ຂອງມູນຄ່າຄວາມເສຍຫາຍຈຳນວນ 20,373,141.33 ໂດລາສະຫະລັດ. ລົງໂທດຕັດອິດສະຫຼະພາບທ້າວ ຄຳບຸນ ຈັນທະນະສິນ ຈຳເລີຍ 5 ຕະຫຼອດຊີວິດ ແລະ ປັບໃໝ 1% ຂອງມູນຄ່າເສຍຫາຍຈຳນວນ 7,449,516 ໂດລາສະຫະລັດ. ໃຫ້ທ້າວ ອະພິຊາດ ວັນນະກຸນ ຈຳເລີຍ 1 ໃຊ້ແທນຄ່າເສຍຫາຍຈຳນວນ 20,373,142.33 ໂດລາສະຫະລັດ ແລະ ຄ່າຊົດເຊີຍຄ່າເສຍຫາຍ ເປັນເງິນຈຳນວນ 4,498,500 ໂດລາສະຫະລັດ ຄືນໃຫ້ແກ່ບໍລິສັດວິສາຫະກິດໄຟຟ້າລາວ ໂຈດທາງແພ່ງ 2. ທັງໝົດນັ້ນແມ່ນຄຳຕັດສິນ ແລະ ການລົງໂທດຂອງສານປະຊາຊົນນະຄອນຫຼວງວຽງຈັນເປັນຂັ້ນຕົ້ນ. ໃນວັນທີ 2 ກໍລະກົດ 2026 ທ່ານນາງ ລິນດາມອນ ສີດາພອນ ຮັກສາການຫົວໜ້າຫ້ອງການສານປະຊາຊົນນະຄອນຫຼວງວຽງຈັນ ໄດ້ຖະແຫຼງການຄຳຕັດສິນຂອງສານປະຊາຊົນນະຄອນຫຼວງວຽງຈັນ ຄະດີເລກທີ 215/ຄຕອ ລົງວັນທີ 13 ມີນາ 2023 ຄະດີສໍ້ລາດບັງຫຼວງຢູ່ກະຊວງການຕ່າງປະເທດ. ຈຳເລີຍຫຼັກ ນາງ ສຸກຄູນຄຳ ແກ້ວມະໂນ ອາຍຸ 33 ປີ, ອະດີດພະນັກງານກະຊວງການຕ່າງປະເທດ ໃນຂໍ້ຫາສໍ້ລາດບັງຫຼວງ ແລະ ປອມແປງເອກະສານ, ຖືກກັກຕົວໃນວັນທີ 10 ພະຈິກ 2021 ຕາມຄຳຕັດສິນເລກທີ 600/ຄຕອ ລົງວັນທີ 1 ກໍລະກົດ 2026 ລົງໂທດຕັດອິດສະຫຼະພາບ ນາງ ສຸກຄູນຄຳ ແກ້ວມະໂນ ຈຳເລີຍ ຕະຫຼອດຊີວິດ ແລະ ປັບໃໝ 1 ສ່ວນຮ້ອຍຂອງເງິນຈຳນວນ 11,510,000 ບາດ ແລະ ໃຫ້ຈຳເລີຍຮັບຜິດຊອບໃຊ້ແທນຄືນຈຳນວນ 6,512,107.96 ບາດ ຄືນໃຫ້ແກ່ກະຊວງການຕ່າງປະເທດ. ຂ້າພະເຈົ້າ ນາງ ລິນດາມອນ ສີດາພອນ ຮັກສາການຫົວໜ້າຫ້ອງການສານປະຊາຊົນນະຄອນຫຼວງວຽງຈັນ ຂໍຖືເປັນກຽດຕາງໜ້າໃຫ້ສານປະຊາຊົນນະຄອນຫຼວງວຽງຈັນ ເພື່ອຖະແຫຼງການກ່ຽວກັບການຕັດສິນຄະດີສໍ້ລາດບັງຫຼວງ, ເຊິ່ງມີເນື້ອໃນລາຍລະອຽດດັ່ງລຸ່ມນີ້. ພາຍຫຼັງທີ່ໄດ້ຮັບຄຳສັ່ງຟ້ອງຂອງຫົວໜ້າໄອຍະການປະຊາຊົນນະຄອນຫຼວງວຽງຈັນແລ້ວ, ຄະນະສານອາຍາຂອງສານປະຊາຊົນນະຄອນຫຼວງວຽງຈັນ ກໍໄດ້ນຳເອົາຄະດີມາຄົ້ນຄວ້າຕາມກົດໝາຍ, ຈຶ່ງໄດ້ນຳເອົາຄະດີດັ່ງກ່າວອອກມາພິຈາລະນາໃນທີ່ປະຊຸມສານ. ຜ່ານການຄົ້ນຄວ້າບັນດາຂໍ້ມູນ, ຫຼັກຖານ ແລະ ຜົນໄຕ່ສວນຂອງກອງປະຊຸມສານຢ່າງລະອຽດຖີ່ຖ້ວນຮອບດ້ານ ແລະ ພາວະວິໄສແລ້ວ, ຈຶ່ງໄດ້ຕັດສິນດັ່ງນີ້. ຄະດີເລກທີ 215/ຄຕອ ລົງວັນທີ 13 ກຸມພາ 2023 ຕາມຄຳຕັດສິນເລກທີ 600/ຄຕອ ລົງວັນທີ 1 ກໍລະກົດ 2026 ລົງໂທດຕັດອິດສະຫຼະພາບ ນາງ ສຸກຄູນຄຳ ແກ້ວມະໂນ ຈຳເລີຍ ຕະຫຼອດຊີວິດ ແລະ ປັບໃໝຂອງເງິນຈຳນວນ 1 ເປີເຊັນຂອງຈຳນວນ 11,510,000 ບາດ ໃຫ້ນາງ ສຸກຄູນຄຳ ແກ້ວມະໂນ ຈຳເລີຍ ຮັບຜິດຊອບໃຊ້ແທນເງິນຈຳນວນ 6,512,107.69 ບາດ ຄືນໃຫ້ແກ່ກະຊວງການຕ່າງປະເທດ ໂຈດທາງແພ່ງ. ການກະທຳດັ່ງກ່າວຂອງຈຳເລີຍແມ່ນໄດ້ແຕະຕ້ອງເຖິງກຳມະສິດຂອງລັດ ຫຼື ລວມໝູ່, ສ້າງຄວາມບໍ່ເປັນລະບຽບຮຽບຮ້ອຍໃຫ້ແກ່ສັງຄົມ, ເຮັດໃຫ້ສັງຄົມບໍ່ມີຄວາມສະຫງົບ, ຈຶ່ງເຫັນວ່າ ນາງ ສຸກຄູນຄຳ ແກ້ວມະໂນ ຈຳເລີຍ ໄດ້ກະທຳຜິດຕາມມາດຕາ 354 ຂໍ້ 10 ໄດ້ກຳນົດໄວ້ວ່າ ການສໍ້ລາດບັງຫຼວງແມ່ນພຶດຕິກຳຂອງພະນັກງານນຳພາ, ພະນັກງານຄຸ້ມຄອງ, ພະນັກງານວິຊາການ, ພະນັກງານວິສາຫະກິດ, ລັດຖະກອນ, ທະຫານ, ຕຳຫຼວດ, ລວມທັງນາຍບ້ານ ແລະ ຜູ້ໄດ້ຮັບມອບສິດໜ້າທີ່ໃດໜຶ່ງຈາກທາງການ ແລະ ພະນັກງານຕ່າງປະເທດ, ພະນັກງານອົງການຈັດຕັ້ງສາກົນ ແລະ ມາດຕາ 364 ຂໍ້ 11 ໄດ້ກຳນົດໄວ້ວ່າ ພະນັກງານຜູ້ໃດຕາມທີ່ໄດ້ກຳນົດໄວ້ໃນມາດຕາ 354 ຂອງປະມວນກົດໝາຍອາຍາສະບັບປີ 2017 ນີ້ ຫາກໄດ້ສໍ້ລາດບັງຫຼວງໃນສະຖານການປອມແປງເອກະສານ ຫຼື ການນຳໃຊ້ເອກະສານປອມ ດ້ວຍການປອມແປງລາຍເຊັນ, ຕາປະທັບ, ຕັດ ຫຼື ເພີ່ມຂໍ້ຄວາມໃດໜຶ່ງໃສ່ເນື້ອໃນເອກະສານ ຫຼື ຮູ້ວ່າເປັນເອກະສານປອມ ແຕ່ນຳໄປໃຊ້ເພື່ອຫາຜົນປະໂຫຍດໃຫ້ຕົນເອງ, ຊຶ່ງກໍ່ຄວາມເສຍຫາຍແກ່ຜົນປະໂຫຍດຂອງລັດ, ສັງຄົມ ຫຼື ສິດ ແລະ ຜົນປະໂຫຍດອັນຊອບທຳຂອງພົນລະເມືອງ ມູນຄ່າເກີນ 2 ຕື້ກີບຂຶ້ນໄປ. ໃນວັນທີ 2 ກໍລະກົດ 2026 ທ່ານນາງ ລິນດາມອນ ສີດາພອນ ຮັກສາການຫົວໜ້າຫ້ອງການສານປະຊາຊົນນະຄອນຫຼວງວຽງຈັນ ໄດ້ຖະແຫຼງການຄຳຕັດສິນຂອງສານປະຊາຊົນນະຄອນຫຼວງວຽງຈັນ ຄະດີເລກທີ 501/ ຄຕອ ລົງວັນທີ 2 ມິຖຸນາ 2026 ສໍ້ລາດບັງຫຼວງການຮັບສິນບົນ ແລະ ການສວຍໃຊ້ຖານະຕຳແໜ່ງຂອງອະດີດພະນັກງານຂັ້ນສູງ ອົງການກວດກາແຫ່ງລັດ, ທະນາຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ກົມກວດກາພັກ ແລະ ພາກສ່ວນອື່ນໆ ຈຳນວນແປດຄົນຄື ທ້າວ ສີທອນ ສຸລິຍະວົງ ອາຍຸ 61 ປີ, ອາຊີບພະນັກງານ, ຫົວໜ້າກົມຕ້ານ ແລະ ສອບສວນການສໍ້ລາດບັງຫຼວງ ອົງການກວດກາແຫ່ງລັດ. ທ້າວ ພົງສະຫວັນ ພົມມະຫາໄຊ ອາຍຸ 45 ປີ, ອາຊີບພະນັກງານ, ຮອງຫົວໜ້າກົມຕ້ານ ແລະ ສອບສວນການສໍ້ລາດບັງຫຼວງ ອົງການກວດກາແຫ່ງລັດ. ທ້າວ ພູວັນ ໄຊຍະລາດ ອາຍຸ 35 ປີ, ອາຊີບພະນັກງານ, ຮອງຫົວໜ້າພະແນກ ແລະ ສອບສວນການສໍ້ລາດບັງຫຼວງ ອົງການກວດກາແຫ່ງລັດ. ທ້າວ ແສງໄຊ ທຳມະວົງສາ ອາຍຸ 36 ປີ, ອາຊີບພະນັກງານ, ຮອງຫົວໜ້າພະແນກກົມກວດກາພັກ, ຄະນະກວດກາສູນກາງພັກ. ທັງສີ່ຄົນຖືກຂໍ້ຫາການສໍ້ລາດບັງຫຼວງ, ການຮັບສິນບົນ ແລະ ການສວຍໃຊ້ຖານະຕຳແໜ່ງ, ສິດອຳນາດ, ໜ້າທີ່ເອົາຊັບຂອງບຸກຄົນ ຕາມມາດຕາ 354, 358 ແລະ 359 ຂອງປະມວນກົດໝາຍອາຍາສະບັບປີ 2017 ຖືກກັກຕົວວັນທີ 10 ກຸມພາ 2025. ທ້າວ ອອດ ພົນຊຽງດີ ອາຍຸ 60 ປີ, ອາຊີບອະດີດພະນັກງານ, ຫົວໜ້າກົມບໍລິການທະນາຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ຖືກຂໍ້ຫາການສໍ້ລາດບັງຫຼວງດ້ວຍວິທີການໃຫ້ສິນບົນ ຕາມມາດຕາ 354 ແລະ 357 ຂອງປະມວນກົດໝາຍອາຍາສະບັບປີ 2017 ຖືກກັກຕົວວັນທີ 28 ສິງຫາ 2024. ທ້າວ ຄຳສິງ ລັດຕະນະວົງ ອາຍຸ 50 ປີ, ອາຊີບປະຊາຊົນ, ຖືກຂໍ້ຫາການເປັນສື່ກາງ, ຖືກກັກຕົວວັນທີ 12 ກຸມພາ 2025 ແລະ ຖືກປ່ອຍຕົວພາງວັນທີ 10 ເມສາ 2025. ທ້າວ ສົມເພັດ ສຸລິຍາ ອາຍຸ 65 ປີ, ອາຊີບຄ້າຂາຍ, ຖືກຂໍ້ຫາການເປັນສື່ກາງ, ຖືກກັກຕົວວັນທີ 12 ກຸມພາ 2025, ຖືກປ່ອຍຕົວພາງໃນວັນທີ 10 ເມສາ 2025. ທ້າວ ທອງເພັດ ດວງເງິນ ອາຍຸ 63 ປີ, ອາຊີບພະນັກງານບຳນານ, ອະດີດຮອງຜູ້ອຳນວຍການລັດວິສາຫະກິດໄຟຟ້າລາວ, ຖືກຂໍ້ຫາການໃຫ້ສິນບົນແກ່ພະນັກງານ ຕາມມາດຕາ 354 ແລະ ມາດຕາ 357 ຂອງປະມວນກົດໝາຍອາຍາສະບັບປີ 2017 ຖືກກັກຕົວວັນທີ 17 ກໍລະກົດ 2024. ຂ້າພະເຈົ້າ ນາງ ລິນດາມອນ ສີດາພອນ ຮັກສາການຫົວໜ້າຫ້ອງການສານປະຊາຊົນນະຄອນຫຼວງວຽງຈັນ ຂໍຖືເປັນກຽດຕາງໜ້າໃຫ້ສານປະຊາຊົນນະຄອນຫຼວງວຽງຈັນ ເພື່ອຖະແຫຼງການກ່ຽວກັບການຕັດສິນຄະດີສໍ້ລາດບັງຫຼວງ, ເຊິ່ງມີເນື້ອໃນລາຍລະອຽດດັ່ງລຸ່ມນີ້. ພາຍຫຼັງທີ່ໄດ້ຮັບຄຳສັ່ງຟ້ອງຂອງຫົວໜ້າໄອຍະການປະຊາຊົນນະຄອນຫຼວງວຽງຈັນແລ້ວ, ຄະນະສານອາຍາຂອງສານປະຊາຊົນນະຄອນຫຼວງວຽງຈັນ ກໍໄດ້ນຳເອົາຄະດີມາຄົ້ນຄວ້າຕາມກົດໝາຍ, ຈຶ່ງໄດ້ນຳເອົາຄະດີດັ່ງກ່າວອອກມາພິຈາລະນາໃນທີ່ປະຊຸມສານ. ຜ່ານການຄົ້ນຄວ້າບັນດາຂໍ້ມູນ, ຫຼັກຖານ ແລະ ຜົນໄຕ່ສວນຂອງກອງປະຊຸມສານຢ່າງລະອຽດຖີ່ຖ້ວນຮອບດ້ານ ແລະ ພາວະວິໄສແລ້ວ, ຈຶ່ງໄດ້ຕັດສິນດັ່ງນີ້. ຄະດີອາຍາສະບັບເລກທີ 501/ຄຕ.ອ ລົງວັນທີ 2 ມິຖຸນາ 2026, ຄຳຕັດສິນເລກທີ 602/ຄຕ.ອ ລົງວັນທີ 1 ກໍລະກົດ 2026, ລົງໂທດຕັດອິດສະຫຼະພາບທ້າວ ສີທອນ ສຸລິຍະວົງ ຈຳເລີຍ 1 ຕະຫຼອດຊີວິດ ແລະ ປັບໃໝ 1 ສ່ວນຮ້ອຍຂອງຈຳນວນ 145,000 ໂດລາສະຫະລັດ. ລົງໂທດຕັດອິດສະຫຼະພາບທ້າວ ພົງສະຫວັນ ພົມມະຫາໄຊ ຈຳເລີຍ 2, ທ້າວ ພູວັນ ໄຊຍະລາດ ຈຳເລີຍ 3, ທ້າວ ແສງໄຊ ທຳມະວົງສາ ຈຳເລີຍ 4 ຜູ້ລະ 12 ປີ ແລະ ທ້າວ ພົງສະຫວັນ ພົມມະຫາໄຊ ຈຳເລີຍ 2, ທ້າວ ພູວັນ ໄຊຍະລາດ ຈຳເລີຍ 3 ຜູ້ລະ 1 ສ່ວນຮ້ອຍຂອງຈຳນວນເງິນ 10,000 ໂດລາສະຫະລັດ. ປັບໃໝທ້າວ ແສງໄຊ ທຳມະວົງສາ ຈຳເລີຍ 4 1 ສ່ວນຮ້ອຍຂອງຈຳນວນເງິນ 10,000 ໂດລາສະຫະລັດ ແລະ 1 ສ່ວນຮ້ອຍຂອງຈຳນວນ 6 ລ້ານກີບ. ລົງໂທດຕັດອິດສະຫຼະພາບທ້າວ ອອດ ພົນຊຽງດີ ຈຳເລີຍຫ້າ ຕະຫຼອດຊີວິດ ແລະ ປັບໃໝ 1% ຂອງຈຳນວນເງິນ 260,000 ໂດລາສະຫະລັດ ແລະ 1% ຂອງເງິນຈຳນວນ 50 ລ້ານກີບ. ລົງໂທດຕັດອິດສະຫຼະພາບທ້າວ ຄຳສິງ ລັດຕະນະວົງ ຈຳເລີຍຫົກ ແລະ ທ້າວ ສົມເພັດ ສຸລິຍາ ຈຳເລີຍເຈັດ ຜູ້ລະ 2 ປີ, ແຕ່ໃຫ້ປະຕິບັດໂທດຕັດອິດສະຫຼະພາບຕົວຈິງຜູ້ລະ 1 ເດືອນ 28 ວັນ ແລະ ປັບໃໝທ້າວ ຄຳສິງ ລັດຕະນະວົງ ຈຳເລີຍຫົກ ຈຳນວນ 135,000 ໂດລາສະຫະລັດ ຈຳນວນ 70 ລ້ານກີບ ແລະ ປັບໃໝທ້າວ ສົມເພັດ ສຸລິຍາ ຈຳເລີຍເຈັດ ຈຳນວນ 100,000 ໂດລາສະຫະລັດ. ລົງໂທດຕັດອິດສະຫຼະພາບທ້າວ ທອງເພັດ ດ້ວງເງິນ ຈຳເລີຍແປດ 4 ປີ, ແຕ່ເຫັນວ່າອີງຕາມຄຳຕັດສິນສະບັບເລກທີ 601/ຂຕ.ອ ລົງວັນທີ 1 ກໍລະກົດ 2026 ຂອງຄະນະສານອາຍາຂອງສານປະຊາຊົນນະຄອນຫຼວງວຽງຈັນ ໄດ້ພິຈາລະນາລົງໂທດຕັດອິດສະຫຼະພາບທ້າວ ທອງເພັດ ດ້ວງເງິນ ຈຳເລີຍແປດ ຕະຫຼອດຊີວິດ, ຈຶ່ງເຫັນຄວນໃຫ້ທ້າວ ທອງເພັດ ດ້ວງເງິນ ຈຳເລີຍແປດ ປະຕິບັດໂທດຕາມຄຳຕັດສິນສະບັບດັ່ງກ່າວ ແລະ ປັບໃໝສອງເທົ່າຂອງຈຳນວນເງິນ 220,000 ໂດລາສະຫະລັດ ແລະ ສອງເທົ່າຂອງຈຳນວນເງິນ 16 ລ້ານກີບ. ທັງໝົດນັ້ນແມ່ນຄຳຕັດສິນ ແລະ ການລົງໂທດຂອງສານປະຊາຊົນນະຄອນຫຼວງວຽງຈັນເປັນຂັ້ນຕົ້ນ. ໃນວັນທີ 2 ກໍລະກົດ 2026, ທ່ານນາງ ລິນດາມອນ ສີດາພອນ ຮັກສາການຫົວໜ້າຫ້ອງການສານປະຊາຊົນນະຄອນຫຼວງວຽງຈັນ ໄດ້ຖະແຫຼງການຄຳຕັດສິນຂອງສານປະຊາຊົນນະຄອນຫຼວງວຽງຈັນ ຄະດີເລກທີ 738/ຂຕອ ລົງວັນທີ 23 ມິຖຸນາ 2022 ສໍ້ໂກງຊັບລັດ ຫຼື ລວບຮູ້, ສໍ້ລາດບັງຫຼວງ, ປອມແປງເອກະສານ ແລະ ໃຫ້ສິນບົນກ່ຽວກັບທະນາຄານສົ່ງເສີມກະສິກຳ ຈຳນວນສີ່ຄົນຄື ທ້າວ ວຽງສຸກ ສິມມະກອນ ອາຍຸ 54 ປີ, ອາຊີບພະນັກງານ, ຖືກຂໍ້ຫາການສໍ້ລາດບັງຫຼວງ ແລະ ການປອມແປງເອກະສານ ຕາມມາດຕາ 354 ແລະ ມາດຕາ 364 ຂອງປະມວນກົດໝາຍອາຍາ ສະບັບປີ 2017, ຖືກກັກຕົວວັນທີ 23 ກຸມພາ 2021. ທ້າວ ດວງຕາ ຫານຸວົງ ອາຍຸ 46 ປີ, ນັກທຸລະກິດ, ຖືກຂໍ້ຫາການສໍ້ໂກງຊັບຂອງລັດ, ການໃຫ້ສິນບົນ ແລະ ການໃຊ້ເອກະສານປອມ ຕາມມາດຕາ 356, 357 ແລະ ມາດຕາ 364 ຂອງປະມວນກົດໝາຍອາຍາ ສະບັບປີ 2017, ຖືກກັກຕົວວັນທີ 23 ກຸມພາ 2021. ນາງ ຄຳແພງ ວິຈິດວົງສາ ອາຍຸ 58 ປີ, ນັກທຸລະກິດ, ຖືກຂໍ້ຫາການສໍ້ໂກງຊັບຂອງລັດ ແລະ ການເປັນສື່ກາງໃນການໃຫ້ສິນບົນ ຕາມມາດຕາ 356 ແລະ 357 ຂອງປະມວນກົດໝາຍອາຍາ ສະບັບປີ 2017, ບໍ່ຖືກກັກຕົວ ແລະ ທ້າວ ບຸນລ້ອມ ພົງຈະເລີນ ອາຍຸ 61 ປີ, ພະນັກງານ, ຖືກກັກຕົວວັນທີ 23 ກຸມພາ 2021. ຂ້າພະເຈົ້າ ນາງ ລິນດາມອນ ສີດາພອນ ຮັກສາການຫົວໜ້າຫ້ອງການສານປະຊາຊົນນະຄອນຫຼວງວຽງຈັນ ຂໍຖືເປັນກຽດຕາງໜ້າໃຫ້ສານປະຊາຊົນນະຄອນຫຼວງວຽງຈັນ ເພື່ອຖະແຫຼງການກ່ຽວກັບການຕັດສິນຄະດີສໍ້ລາດບັງຫຼວງ, ເຊິ່ງມີເນື້ອໃນລາຍລະອຽດດັ່ງລຸ່ມນີ້. ພາຍຫຼັງທີ່ໄດ້ຮັບຄຳສັ່ງຟ້ອງຂອງຫົວໜ້າໄອຍະການປະຊາຊົນນະຄອນຫຼວງວຽງຈັນແລ້ວ, ຄະນະສານອາຍາຂອງສານປະຊາຊົນນະຄອນຫຼວງວຽງຈັນ ກໍໄດ້ນຳເອົາຄະດີມາຄົ້ນຄວ້າຕາມກົດໝາຍ, ຈຶ່ງໄດ້ນຳເອົາຄະດີດັ່ງກ່າວອອກມາພິຈາລະນາໃນທີ່ປະຊຸມສານ. ຜ່ານການຄົ້ນຄວ້າບັນດາຂໍ້ມູນ, ຫຼັກຖານ ແລະ ຜົນໄຕ່ສວນຂອງກອງປະຊຸມສານຢ່າງລະອຽດຖີ່ຖ້ວນຮອບດ້ານ ແລະ ພາວະວິໄສແລ້ວ, ຈຶ່ງໄດ້ຕັດສິນດັ່ງນີ້. ຄະດີອາຍາເລກທີ 738/ຂຕ.ອ ລົງວັນທີ 23 ມິຖຸນາ 2022, ຄຳຕັດສິນເລກທີ 599/ຂຕ.ອ ລົງວັນທີ 1 ກໍລະກົດ 2026, ລົງໂທດທ້າວ ວຽງສຸກ ສິມມະກອນ ຈຳເລີຍໜຶ່ງ ຂໍ້ຫາການປອມແປງເອກະສານ 2 ປີ ແລະ ປັບໃໝ 500,000 ກີບ, ແຕ່ເຫັນວ່າໂທດຕະຫຼອດຊີວິດແມ່ນໂທດສູງສຸດ, ສະນັ້ນ ສານຈຶ່ງເຫັນຄວນລົງໂທດຕັດອິດສະຫຼະພາບທ້າວ ວຽງສຸກ ສິມມະກອນ ຈຳເລີຍໜຶ່ງ ຕະຫຼອດຊີວິດ ແລະ ປັບໃໝ 1% ຂອງຈຳນວນເງິນ 14 ຕື້ 315 ລ້ານ 529,200 ກີບ. ລົງໂທດຕັດອິດສະຫຼະພາບທ້າວ ດວງຕາ ຫານຸວົງ ຈຳເລີຍ 2 ຂໍ້ຫາການສໍ້ໂກງຊັບຂອງລັດ 5 ປີ ແລະ ປັບໃໝ 10 ລ້ານກີບ. ລົງໂທດຕັດອິດສະຫຼະພາບທ້າວ ດວງຕາ ຫານຸວົງ ຈຳເລີຍ 2 ຂໍ້ຫາການໃຊ້ສິນບົນ 3 ປີ ແລະ ຈະຖືກປັບໃໝສອງເທົ່າຂອງຈຳນວນເງິນ ຫຼື ມູນຄ່າຂອງສິນບົນ. ລົງໂທດຕັດອິດສະຫຼະພາບທ້າວ ດວງຕາ ຫານຸວົງ ຈຳເລີຍ 2 ຂໍ້ຫາການນຳໃຊ້ເອກະສານປອມ 2 ປີ ແລະ ປັບໃໝ 500,000 ກີບ. ລວມໂທດຕັດອິດສະຫຼະພາບທ້າວ ດວງຕາ ຫານຸວົງ ຈຳເລີຍ 2 10 ປີ, ປັບໃໝ 10,500,000 ກີບ ແລະ ປັບໃໝສອງເທົ່າຂອງຈຳນວນເງິນ ຫຼື ມູນຄ່າຂອງສິນບົນ. ລົງໂທດນາງ ຄຳແພງ ວິຈິດວົງສາ ຈຳເລີຍ 3 ຂໍ້ຫາໃນການສໍ້ໂກງຊັບສິນຂອງລັດ 3 ປີ ແລະ ປັບໃໝ 5 ລ້ານກີບ. ແຕ່ເຫັນວ່ານາງ ຄຳແພງ ວິຈິດວົງສາ ຈຳເລີຍ 3 ໄດ້ມີຄວາມຈິງໃຈຊຳລະຄ່າເສຍຫາຍທາງແພ່ງ, ຈຶ່ງເປັນສາເຫດພາໃຫ້ການຜ່ອນຄວາມຮັບຜິດຊອບທາງດ້ານອາຍາ ຕາມມາດຕາ 40 ຂໍ້ 6 ຂອງກົດໝາຍອາຍາ ສະບັບປັບປຸງປີ 2005. ສະນັ້ນ, ສານຈຶ່ງເຫັນຄວນຫຼຸດຜ່ອນຄວາມຮັບຜິດຊອບທາງອາຍາໃຫ້ນາງ ຄຳແພງ ວິຈິດວົງສາ ຈຳເລີຍ 3 1 ປີ 6 ເດືອນ ແລະ ໃຫ້ເຫຼືອໂທດຕັດອິດສະຫຼະພາບ 1 ປີ 6 ເດືອນ. ລົງໂທດຕັດອິດສະຫຼະພາບນາງ ຄຳແພງ ວິຈິດວົງສາ ຈຳເລີຍ 3 ຂໍ້ຫາໃນການໃຫ້ສິນບົນ 6 ເດືອນ, ປັບໃໝເທົ່າກັບມູນຄ່າຂອງຈຳນວນເງິນ 115 ລ້ານກີບ ແລະ ຈຳນວນເງິນ 1,000 ໂດລາສະຫະລັດ ຈຳນວນ 8,000 ບາດ ແລະ ມູນຄ່າ 9,500,000 ກີບ. ລວມໂທດນາງ ຄຳແພງ ວິຈິດວົງສາ ຈຳເລີຍ 3 2 ປີ ແລະ ປັບໃໝສອງເທົ່າຂອງຈຳນວນເງິນ ຫຼື ມູນຄ່າຂອງສິນບົນ ຈຳນວນ 115 ລ້ານກີບ ແລະ ຈຳນວນ 1,000 ໂດລາສະຫະລັດ ຈຳນວນ 8,000 ບາດ ແລະ ມູນຄ່າ 9,500,000 ກີບ. ລົງໂທດຕັດອິດສະຫຼະພາບທ້າວ ບຸນລ້ອມ ພົງຈະເລີນ ຈຳເລີຍ 4 ຂໍ້ຫາສໍ້ລາດບັງຫຼວງຕະຫຼອດຊີວິດ ແລະ ປັບໃໝ 1% ຂອງຈຳນວນເງິນ 14,315,529,200 ກີບ. ຂໍ້ຫາຄວາມເລີນເລີໃນການປະຕິບັດໜ້າທີ່ 6 ເດືອນ ແລະ ປັບໃໝ 2 ລ້ານກີບ. ແຕ່ເຫັນວ່າໂທດຕະຫຼອດຊີວິດແມ່ນໂທດສູງສຸດ, ສະນັ້ນສານຈຶ່ງເຫັນຄວນໂທດຕັດອິດສະຫຼະພາບທ້າວ ບຸນລ້ອມ ພົງຈະເລີນ ຈຳເລີຍ 4 ຕະຫຼອດຊີວິດ ແລະ ປັບໃໝ 1% ຂອງຈຳນວນ 14,315,529,200 ກີບ. ໃຫ້ທະນາຄານສົ່ງເສີມກະສິກຳ ໂຈດທາງແພ່ງ ແລະ ທ້າວ ດວງຕາ ຫານຸວົງ ຈຳເລີຍ 2 ປະຕິບັດຕາມບົດບັນທຶກໄກ່ເກ່ຍ ສະບັບເລກທີ 06/ຂຕ.ກ ລົງວັນທີ 29 ພຶດສະພາ 2018 ຢ່າງເຂັ້ມງວດ. ການກະທຳຂອງພວກຈຳເລີຍແມ່ນເຮັດໃຫ້ສັງຄົມບໍ່ມີຄວາມສະຫງົບສຸກ, ຈຶ່ງເຫັນວ່າ ທ້າວ ວຽງສຸກ ສິມມະກອນ ຈຳເລີຍ 1 ໄດ້ກະທຳຜິດຕາມມາດຕາ 174 ຂໍ້ 11 ແລະ ມາດຕາ 161 ວັກ 3. ທ້າວ ດວງຕາ ຫານຸວົງ ຈຳເລີຍທີ 2 ໄດ້ກະທຳຜິດຕາມມາດຕາ 109 ວັກ 2, ມາດຕາ 157 ວັກ 3, 161 ວັກ 3. ນາງ ຄຳແພງ ວິຈິດວົງສາ ຈຳເລີຍທີ 3 ໄດ້ກະທຳຜິດຕາມມາດຕາ 109 ວັກ 2, ມາດຕາ 157 ວັກ 4 ແລະ ທ້າວ ບຸນລ້ອມ ພົງຈະເລີນ ໄດ້ກະທຳຜິດຕາມມາດຕາ 174 ຂໍ້ 11 ແລະ ມາດຕາ 156 ຂອງກົດໝາຍອາຍາ ສະບັບປີ 2005.